ະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຄະນະພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ສຳເລັດການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະຜູ້ແທນສູນກາງແນວລາວສ້າງຊາດເຂົ້າພົບປະຢ້ຽມຢາມຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ແລະ ໄລຍະທີສອງຈະໃຫ້ບັນດາທ່ານໄປຕິດຕາມຮັບຊົມ ປາຖະກະຖາວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ, ກອງປະຊຸມເຜີຍແຜ່ນິຕິກຳເນື່ອງໃນໂອກາດວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຄົບຮອບ 25 ປີ. ເຊິ່ງເນື້ອໃນມີຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ຄະນະພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 1 ຫາວັນທີ 5 ທັນວາ 2025 ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ແລະ ທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະນຳຂອງສູນກາງແນວລາວສ້າງຊາດ ແລະ ກະຊວງການຕ່າງປະເທດ ຕະຫຼອດຮອດຄະນະກຳມະການສູນກາງແນວລາວສ້າງຊາດເຂົ້າຮ່ວມ. ໃນໂອກາດທີ່ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ຄະນະໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ໄປທັດສະນະສຶກສາຢ້ຽມຊົມຫໍພິພິທະພັນໄກສອນ ພົມວິຫານ, ຢ້ຽມຢາມສວນບັນດາເຜົ່າຢູ່ບ້ານດ່ານຊີ ເມືອງນາຊາຍທອງ, ໄປທັດສະນະສຶກສາຢູ່ຫໍພິພິທະພັນສິລະປະລາວທີ່ບ້ານໂນນສະອາດ ເມືອງໄຊທານີ, ເຂົ້າຮ່ວມຊົມງານສະແດງສິລະປະວັນນະຄະດີມິດຕະພາບລາວ-ຫວຽດນາມລະດັບຊາດ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ໄດ້ພົບປະກັບຄະນະກຳມະການສູນກາງແນວລາວສ້າງຊາດ ແລະ ຄະນະກຳມະການພົວພັນຄົນລາວຢູ່ຕ່າງປະເທດ, ກະຊວງການຕ່າງປະເທດ, ເຂົ້ານະມັດສະການພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະພະສົງ ໄປຢ້ຽມຢາມໂຄງການກໍ່ສ້າງພະຍາສີສັດຕະນາກ ທີ່ວັດໜອງແສນສຸວັນນະນາຄາລາມ, ຢ້ຽມຢາມສູນບັນຊາພາກພື້ນດິນດາວທຽມລາວຢູ່ເມືອງຫາດຊາຍຟອງ, ໄປຢ້ຽມຢາມໂຮງຮຽນແສງສະຫວັນ ແລະ ໂຮງຮຽນນານາຊາດໄວ້, ພ້ອມທັງສ້າງຂະບວນແຂ່ງຂັນກິລາບານເຕະມິດຕະພາບ ເພື່ອຮັດແໜ້ນຄວາມສາມັກຄີ ແລະ ທັງເປັນການອອກກຳລັງກາຍເພື່ອສຸຂະພາບຕື່ມອີກ. ໃນໂອກາດນີ້, ທ່ານປະທານສູນກາງແນວລາວສ້າງຊາດ ແລະ ທ່ານລັດຖະມົນຕີກະຊວງການຕ່າງປະເທດ ກໍຄືບັນດາຄະນະຮັບຜິດຊອບບັນດາສະຖານທີ່ທີ່ໄປຢ້ຽມຢາມ ໄດ້ກ່າວຕ້ອນຮັບຄະນະພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດຢ່າງອົບອຸ່ນ ແລະ ຮູ້ສຶກເປັນກຽດ, ດີໃຈເປັນຢ່າງຍິ່ງ ທີ່ໄດ້ພົບປະກັບພີ່ນ້ອງຄົນລາວທີ່ໄດ້ເດີນທາງມາຈາກບັນດາປະເທດຕ່າງໆ ເພື່ອຮ່ວມກັບພີ່ນ້ອງຊາວລາວທີ່ຢູ່ພາຍໃນປະເທດ ພ້ອມກັນສະເຫຼີມສະຫຼອງວັນສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ພ້ອມທັງອວຍພອນໄຊອັນປະເສີດໃຫ້ທຸກໆທ່ານທີ່ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານອັນມີກຽດ. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ຄະນະຜູ້ແທນສູນກາງແນວລາວສ້າງຊາດເຂົ້າພົບປະຢ້ຽມຢາມຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ. ຄະນະຜູ້ແທນຂັ້ນສູງຂອງສູນກາງແນວລາວສ້າງຊາດເຂົ້າພົບປະຢ້ຽມຢາມຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ. ໃນອາທິດຜ່ານມານີ້, ສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ໄດ້ເຂົ້າພົບປະຢ້ຽມຢາມສະຫາຍ ຈິງ ວັນກວຽດ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ທີ່ຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດນີ້, ສະຫາຍ ຈິງ ວັນກວຽດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງດຳເນີນໄປໃນທ່າມກາງບັນຍາກາດທີ່ສອງປະເທດລາວ-ຫວຽດນາມ ພ້ອມສືບຕໍ່ຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມືສອງຝ່າຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍສຳເລັດການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ຄະນະຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ແລະ ຄະນະກຳມະການສູນກາງແນວລາວສ້າງຊາດ ໄດ້ລົງນາມຈັດຕັ້ງປະຕິບັດບົດບັນທຶກການຮ່ວມມືໄລຍະປີ 2021 ຫາ 2025 ແລະ ເພື່ອກະກຽມຕີລາຄາປະເມີນຄືນການຈັດຕັ້ງປະຕິບັດໃນໄລຍະຜ່ານມາ ພ້ອມທັງວາງທິດທາງແຜນການຮ່ວມມືໃນຕໍ່ໜ້າໃຫ້ໄດ້ຮັບຜົນດີ. ໃນໂອກາດນີ້, ສະຫາຍ ດຣ. ນາງ ອິນລະວັນ ແກ້ວບຸນພັນ ໄດ້ກ່າວສະແດງຄວາມຂອບໃຈຕໍ່ສະຫາຍ ຈິງ ວັນກວດ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງ ແລະ ເຫັນດີເປັນເອກະພາບຕໍ່ຄຳເຫັນການລາຍງານ. ພ້ອມກັນນີ້ຍັງໄດ້ແຈ້ງຈຸດປະສົງໃນການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ເພື່ອເປັນການຜັນຂະຫຍາຍບົດບັນທຶກການຮ່ວມມືລະຫວ່າງສອງອົງການຂອງພວກເຮົາ, ເຊິ່ງຍາມໃດສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ກໍໄດ້ຄຽງບ່າຄຽງໄຫຼ່ກັນ, ບໍ່ສາມາດຕັດແຍກອອກຈາກກັນໄດ້. ສິ່ງສຳຄັນແມ່ນມະຫາສາມັກຄີກ້ອນກຳລັງແຮງຂອງມະຫາຊົນ ເຂົ້າຮ່ວມຂົງເຂດໂຄສະນາສຶກສາຂົນຂວາຍປະຊາຊົນ ແລະ ແນວໂຮມ ໄດ້ເຮັດວຽກຢ່າງຕັ້ງໜ້າລົງເລິກຮາກຖານການເມືອງຢ່າງແທ້ຈິງ. ສະຫາຍຮອງປະທານສູນກາງແນວລາວສ້າງຊາດຍັງໄດ້ລາຍງານວຽກຈຸດສຸມໃນຕໍ່ໜ້າໃຫ້ສະຫາຍ ຈິງ ວັນກວດ ໄດ້ຮັບຊາບ, ໂດຍສະເພາະ ສາທາລະນະລັດປະຊາທິປະໄຕປະຊາຊົນລາວ ຫາກໍສຳເລັດການສະເຫຼີມສະຫຼອງວັນຊາດທີ 2 ທັນວາ 2025 ຄົບຮອບ 50 ປີ ແລະ ກຳລັງກະກຽມການສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທັງສະແດງຄວາມຮູ້ບຸນຄຸນເປັນຢ່າງສູງ ແລະ ຂອບໃຈຢ່າງຈິງໃຈຕໍ່ພັກ, ລັດຖະບານ ແລະ ປະຊາຊົນຫວຽດນາມອ້າຍນ້ອງ, ກໍຄືຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ທີ່ໄດ້ສະໜັບສະໜູນຊ່ວຍເຫຼືອອັນລ້ຳຄ່າແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະວຽກງານທີ່ພົ້ນເດັ່ນໃນໄລຍະ 2021 ຫາ 2025 ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຊ່ວຍສ້າງບຸກຄະລາກອນໂດຍເຊື້ອເຊີນພະນັກງານແນວລາວສ້າງຊາດ ທັງຂັ້ນສູນກາງ ແລະ ທ້ອງຖິ່ນເຂົ້າຝຶກອົບຮົມ ແລະ ເຂົ້າຮ່ວມກອງປະຊຸມໃນຫົວຂໍ້ຕ່າງໆ. ພ້ອມກັນນີ້, ສອງຝ່າຍຍັງຈະໄດ້ປະເມີນຄືນຜົນການຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ກະກຽມແຜນການຮ່ວມມືໃນຕໍ່ໜ້າ. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້. ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ໄລຍະທີສອງນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມປາຖະກະຖາວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ. ສະພາແຫ່ງຊາດໄດ້ຈັດພິທີປາຖະກະຖາວັນສ້າງຕັ້ງສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ເປັນກຽດປາຖະກະຖາໂດຍທ່ານ ຈະເລີນ ເຢຍປາວເຮີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ເປັນກຽດເຂົ້າຮ່ວມມີທ່ານ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ມີການນຳ, ອະດີດການນຳ ພ້ອມດ້ວຍສະມາຊິກພັກ, ພະນັກງານຈາກບັນດາກະຊວງ, ອົງການຂັ້ນສູນກາງ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ ທີ່ຫ້ອງປະຊຸມໃຫຍ່ຂອງສະພາແຫ່ງຊາດໃນວັນທີ 8 ທັນວາ 2025. ທ່ານຮອງປະທານສະພາແຫ່ງຊາດໄດ້ຫວນຄືນເຫດການປະຫວັດສາດທີ່ສຳຄັນຂອງຊາດລາວໃນແຕ່ລະໄລຍະໂດຍຫຍໍ້ເປັນຕົ້ນ ຂະບວນການຕໍ່ສູ້ຕ້ານສັດຕູຜູ້ຮຸກຮານກ່ອນປະເທດຊາດຈະມີພັກນຳພາ, ຂະບວນການຕໍ່ສູ້ຕ້ານຈັກກະພັດພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ໄລຍະທີ່ມີພັກນຳພາ, ເຊິ່ງສາມາດຍາດໄດ້ໄຊຊະນະຢ່າງສົມບູນໃນການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ. ພ້ອມກັນນີ້, ທ່ານໄດ້ຫວນຄືນປະຫວັດຄວາມເປັນມາແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດຕະຫຼອດໄລຍະ 50 ປີຜ່ານມາວ່າ, ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດຄັ້ງປະຫວັດສາດອັນຍິ່ງໃຫຍ່ໄດ້ເປີດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ລະຫວ່າງວັນທີ 1 ຫາວັນທີ 2 ທັນວາ 1975 ເຊິ່ງມີຜູ້ແທນເຂົ້າຮ່ວມ 260 ທ່ານ, ມີສະມາຊິກສະພາປະຊາຊົນສູງສຸດທັງໝົດ 45 ທ່ານ, ຍິງ ສີ່ທ່ານ ແລະ ໄດ້ເລືອກຕັ້ງທ່ານປະທານ ສຸພານຸວົງ ເປັນປະທານສະພາປະຊາຊົນສູງສຸດ. ກອງປະຊຸມໄດ້ປະກາດລົບລ້າງລະບອບສັກດິນາ ແລະ ລ່າເມືອງຂຶ້ນແບບໃໝ່ຢ່າງສິ້ນເຊີງ, ສ້າງຕັ້ງລະບອບສາທາລະນະລັດປະຊາທິປະໄຕປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວຂຶ້ນຢ່າງສະຫງ່າອົງອາດ, ໄຂສັງກາດໃໝ່, ສັງກາດແຫ່ງເອກະລາດໃຫ້ແກ່ປະເທດຊາດ ແລະ ອິດສະຫຼະພາບໃຫ້ແກ່ປະຊາຊົນລາວບັນດາເຜົ່າຢ່າງແທ້ຈິງຈົນເທົ່າທຸກມື້ນີ້. ຕະຫຼອດໄລຍະ 50 ປີຜ່ານມາ, ສະພາແຫ່ງຊາດໄດ້ຈັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຂຶ້ນທັງໝົດເກົ້າຄັ້ງ ແລະ ຜ່ານສອງຊື່ເອີ້ນຄື ຄັ້ງທີໜຶ່ງຫາຄັ້ງທີສອງແມ່ນເອີ້ນວ່າສະພາປະຊາຊົນສູງສຸດ ແລະ ຄັ້ງທີສາມຫາຄັ້ງທີເກົ້າເອີ້ນວ່າສະພາແຫ່ງຊາດ. ໄດ້ສຳເລັດການສ້າງ, ປັບປຸງລັດຖະທຳມະນູນ ແລະ ກົດໝາຍໃນຂົງເຂດວຽກງານຕ່າງໆ ຈຳນວນຫຼາຍສະບັບໃຫ້ແທດເໝາະກັບແຕ່ລະໄລຍະ. ສະພາແຫ່ງຊາດແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ ແລະ ເປັນອົງການນິຕິບັນຍັດ, ມີພາລະບົດບາດຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງປະເທດຊາດ ແລະ ຕິດຕາມກວດກາເຄົາລົບປະຕິບັດລັດຖະທຳມະນູນ, ກົດໝາຍຂອງບັນດາອົງການລັດ, ໂອກາດນີ້ ທ່ານຍັງໄດ້ສະເໜີບາງບັນຫາທີ່ສຳຄັນ ການກະກຽມຄວາມພ້ອມຮອບດ້ານໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ໃຫ້ຮັບຊາບຕື່ມອີກ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ກອງປະຊຸມເຜີຍແຜ່ນິຕິກຳເນື່ອງໃນໂອກາດວັນສາກົນເພື່ອລຶບລ້າງຄວາມຮຸນແຮງແມ່ຍິງ ແລະ ເດັກນ້ອຍ ຄົບຮອບ 25 ປີ. ໃນອາທິດຜ່ານມານີ້, ກົມຊັ້ນຄຸນການຈັດຕັ້ງສັງຄົມ ສູນກາງແນວລາວສ້າງຊາດ ໄດ້ຈັດກອງປະຊຸມເຜີຍແຜ່ນິຕິກຳເນື່ອງໃນໂອກາດວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ຄົບຮອບ 25 ປີ ຂຶ້ນທີ່ຫ້ອງປະຊຸມໃຫຍ່ຊັ້ນ 2 ສູນກາງແນວລາວສ້າງຊາດ ພາຍໃຕ້ການເປັນປະທານຂອງທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານສູນກາງແນວລາວສ້າງຊາດ, ມີທ່ານນາງ ມະນີວອນ ຫຼວງສົມບັດ ຫົວໜ້າຫ້ອງການຄະນະກຳມາທິການແຫ່ງຊາດເພື່ອແມ່ ແລະ ເດັກ, ບັນດາທ່ານຫົວໜ້າກົມ, ຫົວໜ້າຫ້ອງການ, ທ່ານນາງ ຈັນສຸດາ ໄຊຍະພອນ ປະທານສະມາຄົມສາມັກຄີເພື່ອຄວາມດີ, ຮອງປະທານບໍລິສັດມາລີມາ ແລະ ພະນັກງານສູນກາງແນວລາວສ້າງຊາດ, ຕົວແທນບັນດາສະມາຄົມເຂົ້າຮ່ວມ. ທ່ານນາງ ມະນີວອນ ຫຼວງສົມບັດ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນຕ້ານຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍສາກົນ ວັນທີ 25 ພະຈິກ 2025, ກົດໝາຍວ່າດ້ວຍຄວາມສະເໝີພາບຍິງຊາຍ, ກົດໝາຍວ່າດ້ວຍການຕ້ານໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 3 2021 ຫາ 2025, ແຜນການດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງການໃຊ້ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 2 2021 ຫາ 2025 ແລະ ບົດຮຽນໃນການສ້າງເສດຖະກິດສັງຄົມຂອງເອື້ອຍນ້ອງແມ່ຍິງຍຸກໃໝ່. ການເຜີຍແຜ່ບັນດານິຕິກຳດັ່ງກ່າວ ເພື່ອໂຄສະນາເຜີຍແຜ່ໃຫ້ຜູ້ເຂົ້າຮ່ວມເຂົ້າໃຈຕໍ່ກັບຄວາມສຳຄັນຂອງແມ່ ແລະ ເດັກ ແລະ ເຂົ້າໃຈຕໍ່ຄວາມອັນຕະລາຍຈາກການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ເຊິ່ງເປັນການລ່ວງລະເມີດສິດຂັ້ນພື້ນຖານຂອງແມ່ຍິງ ແລະ ເດັກນ້ອຍ, ເພື່ອລຶບລ້າງຮີດຄອງປະເພນີທີ່ລ້າຫຼັງຂອງບັນດາເຜົ່າທີ່ໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ເຊິ່ງສືບເນື່ອງມາຈາກລະບອບສັກດິນາ, ລະບອບນາຍທຶນ, ເຊິ່ງເປັນການກົດໜ່ວງຖ່ວງດຶງການມີສ່ວນຮ່ວມໃນດ້ານຕ່າງໆຂອງແມ່ຍິງ ແລະ ເດັກນ້ອຍ ແລະ ກົດໜ່ວງຖ່ວງດຶງຕໍ່ການພັດທະນາເສດຖະກິດສັງຄົມຂອງແຕ່ລະຂັ້ນ. ໃນຕອນທ້າຍ, ທ່ານຮອງປະທານສູນກາງແນວລາວສ້າງຊາດ ໄດ້ຮຽກຮ້ອງມາຍັງອົງການຈັດຕັ້ງທຸກພາກສ່ວນ, ອົງການປົກຄອງແຕ່ລະຂັ້ນ ໃຫ້ຖືສຳຄັນ, ເອົາໃຈໃສ່ຕໍ່ການພັດທະນາແມ່ ແລະ ເດັກ ທາງດ້ານການຈັດຕັ້ງທາງພາກລັດ, ເອກະຊົນ ແລະ ສັງຄົມ, ຈົ່ງສືບຕໍ່ໂຄສະນາເຜີຍແຜ່ ແລະ ປູກຈິດສຳນຶກທົ່ວປວງຊົນໃຫ້ມີຄວາມຮັບຮູ້ເຂົ້າໃຈອັນຖືກຕ້ອງໃນການປະຕິບັດກົດໝາຍ ແລະ ນະໂຍບາຍທີ່ເປັນການສົ່ງເສີມຄວາມສະເໝີພາບຍິງຊາຍ, ເອົາໃຈໃສ່ປັບປຸງ ແລະ ສ້າງຄວາມເຂັ້ມແຂງ, ໂດຍສະເພາະໃຫ້ການບໍລິການຊ່ວຍເຫຼືອແມ່ຍິງ ແລະ ເດັກທີ່ຖືກເຄາະຮ້າຍໃນທຸກກໍລະນີທີ່ສາມາດຊ່ວຍໄດ້. ທ່ານຜູ້ຊົມ ທີ່ບັນດາທ່ານໄດ້ຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.